ໂຮງຮຽນອະນຸບານ, ປະຖົມ ແລະ ມັດທະຍົມສາຍຝົນ ໄດ້ຈັດກິດຈະກຳສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ. ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ, ໂຮງຮຽນອະນຸບານ, ປະຖົມ, ມັດທະຍົມສາຍຝົນ ຈັດກິດຈະກຳສະເຫຼີມສະຫຼອງວັນດັ່ງກ່າວ. ໃນໂອກາດສຳຄັນນີ້, ທ່ານ ບຸນທະວີ ຈັນທອງທິບ ຜູ້ອຳນວຍການໂຮງຮຽນອະນຸບານ, ປະຖົມ, ມັດທະຍົມສາຍຝົນ ໄດ້ກ່າວເຖິງຄວາມໝາຍຄວາມສຳຄັນຂອງການຈັດງານວັນທີ 1 ມິຖຸນາ, ເຊິ່ງບໍ່ເປັນພຽງແຕ່ວັນເດັກນ້ອຍສາກົນ, ແຕ່ແມ່ນເປັນການປົກປ້ອງ, ເບິ່ງແຍງ ແລະ ພັດທະນາເດັກນ້ອຍ ຜູ້ທີ່ເປັນອະນາຄົດຂອງຊາດ. ພ້ອມນີ້ຍັງໄດ້ປູກຈິດສຳນຶກໃຫ້ແກ່ເດັກນ້ອຍໄດ້ຮູ້ເຖິງຄວາມໝາຍຄວາມສຳຄັນຂອງວັນປູກຕົ້ນໄມ້ແຫ່ງຊາດ. ສອງຄວາມໝາຍນີ້ມີຄວາມຈົບງາມ ແລະ ເຊື່ອມໂຍງກັນຢ່າງເລິກເຊິ່ງ. ການປູກຕົ້ນໄມ້ຄືການສ້າງສິ່ງແວດລ້ອມທີ່ຂຽວງາມ, ສ່ວນການເບິ່ງແຍງເດັກນ້ອຍກໍຄືການບຳລຸງສ້າງຊັບພະຍາກອນມະນຸດໃຫ້ເຕີບໃຫຍ່ຢ່າງມີຄຸນນະພາບ. ມື້ນີ້ກໍຮູ້ສຶກດີໃຈທີ່ໄດ້ນຳພາຄູອາຈານ ແລະ ນ້ອງນັກຮຽນເຮັດກິດຈະກຳ ເພື່ອເປັນງານສະແດງພູມປັນຍາ ແລະ ຄວາມສາມາດຂອງເດັກນ້ອຍ, ເຊິ່ງໃນນັ້ນພວກເຮົາກໍມີກິດຈະກຳຫຼາກຫຼາຍຢ່າງ ທີ່ໃຫ້ນັກຮຽນໄດ້ສະແດງຄວາມສາມາດ, ສະແດງທັກສະ, ສະແດງຄວາມຮູ້, ບໍ່ວ່າຈະເປັນການເປີດໂອກາດໃຫ້ນັກຮຽນໄດ້ສ້າງບູດໃນການສ້າງສື່ການສອນ ແລະ ໃຫ້ນັກຮຽນໄດ້ນຳສະເໜີໃນແຕ່ລະຜົນງານຂອງນ້ອງນັກຮຽນ. ແລະ ພິເສດ ໂຮງຮຽນຂອງພວກເຮົາຍັງໄດ້ມີກິດຈະກຳທີ່ເປີດໂອກາດໃຫ້ນັກຮຽນໄດ້ສະແດງທັກສະທາງດ້ານສິລະປະ ແລະ ກໍທັກສະທາງດ້ານອື່ນໆ ແລະ ຍັງຈະມີການແຈກຢາຍນ້ຳນົມຂະໜົມໃຫ້ກັບນ້ອງນັກຮຽນໃນວັນເດັກນີ້ອີກດ້ວຍ. ຂໍຝາກເຖິງເບິດທຸກຜູ້ທຸກຄົນເນາະ, ສຳລັບວັນເດັກນ້ອຍສາກົນກໍເປັນອີກໜຶ່ງວັນທີ່ມີຄວາມໝາຍ ແລະ ຄວາມສຳຄັນສຳລັບເດັກຂອງພວກເຮົາ. ຂໍໃຫ້ພວກເຮົາເບິດທຸກຄົນສ້າງເວທີ, ສ້າງໂອກາດ ແລະ ສ້າງຄວາມຮັກ, ມອບຂອງຂວັນໃຫ້ກັບເດັກນ້ອຍເບິດທຸກຄົນ ແລະ ຂໍໃຫ້ນັກຮຽນເບິດທຸກຄົນ ແລະ ເດັກນ້ອຍເບິດທຸກຄົນມີສຸຂະພາບແຂງແຮງ ແລະ ກໍຕັ້ງໃຈຮຽນ, ຮຽນໜັງສືເກັ່ງໆ, ເປັນລູກທີ່ດີຂອງພໍ່ແມ່. ກິດຈະກຳດັ່ງກ່າວນີ້ເປັນການສ້າງໂອກາດ ແລະ ເວທີເພື່ອໃຫ້ຫຼານນ້ອຍໄດ້ສະແດງເຖິງຄວາມຮູ້ ແລະ ຄວາມສາມາດຂອງຕົນເອງດ້ວຍຄວາມເບີກບານມ່ວນຊື່ນ ໂດຍການສະແດງອອກທາງດ້ານການສະແດງສິລະປະ, ຟ້ອນ, ຮ້ອງເພງ ແລະ ວາງສະແດງຂາຍຜະລິດຕະພັນຈັດສັນຂອງແຕ່ລະຊັ້ນຮຽນທີ່ຫຼາກຫຼາຍ. ໂດຍນ້ອງຮູ້ສຶກດີໃຈ ແລະ ຕື່ນເຕັ້ນຫຼາຍ. ໂດຍນ້ອງປະທັບໃຈຫຼາຍທີ່ໄດ້ນັກຮຽນທຸກຄົນໄດ້ມີສ່ວນຮ່ວມສາມັກຄີຮ່ວມກັນ, ໄດ້ເຮັດທຸກຄົນໃນຫ້ອງ, ບໍ່ມີການແຍກແບ່ງກັນວ່າຈະໄດ້ເຮັດຫຍັງ, ໄດ້ເຮັດຫຍັງ, ຈະໄດ້ເຮັດຮ່ວມກັນແບບເຮັດຄືສາມັກຄີກັນເລີຍ. ໂດຍ ຫຼານມີຄວາມຮູ້ສຶກດີໃຈຫຼາຍທີ່ໄດ້ສະແດງເຖິງພູມປັນຍາຂອງໂຮງຮຽນສາຍຝົນ, ຊຶ່ງມີແຕ່ລະຂະແໜງທີ່ຈະໄດ້ແຂ່ງຂັນກັນ, ຊຶ່ງຫຼານກໍໄດ້ຄວາມຮູ້ໃໝ່ໆຈາກແຕ່ລະຂະແໜງ ເຊັ່ນ ພວກວິທະຍາສາດ, ຟີຊິກ, ຄະນິດສາດຕ່າງໆ. ກິດຈະກຳໃນຄັ້ງນີ້ນອກຈາກເປັນການສ້າງໂອກາດໃຫ້ແກ່ເດັກນ້ອຍໄດ້ສະແດງອອກຢ່າງສ້າງສັນແລ້ວ, ຍັງເປັນການປູກຈິດສຳນຶກໃຫ້ແກ່ເດັກນ້ອຍໄດ້ຮ່ວມກັນປົກປັກຮັກສາ ແລະ ປູກຕົ້ນໄມ້ ເພື່ອເພີ່ມພື້ນທີ່ສີຂຽວ ແລະ ສ້າງສະພາບແວດລ້ອມທີ່ອຸດົມສົມບູນ ແລະ ສ້າງໂລກທີ່ໜ້າຢູ່ໃຫ້ແກ່ພວກເຮົາ.